ສະບາຍດີທຸກຄົນເນາະ, ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາແນະນຳທຸກຄົນໄດ້ຮູ້ຈັກກັບວຽກທີ່ວ່າ ຄົນທີ່ວ່າເຮັດ selection ແຕ່ລະມື້ຕ້ອງໄດ້ເຮັດຫຍັງແດ່ເນາະ. ດຽວຈະມາແນະນຳວ່າວຽກຫຼັກໆທີ່ວ່າຄົນເຮັດ selection ຈະຕ້ອງໄດ້ເຮັດແຕ່ລະມື້ໄດ້ເຮັດຫຍັງແດ່. ດຽວເຮົາໄປເບິ່ງນຳກັນເລີຍເນາະທຸກຄົນເນາະ, ເພາະວ່າວຽກຫຼັກໆຂອງເຮົາຄືຮັບເຮັດການຕະຫຼາດ ແລ້ວກໍໂຄສະນາເນາະ. ເພາະສະນັ້ນແລ້ວ ທຸກຄົນທີ່ວ່າເຂົ້າມາເຮັດ selection ນີ້ ບໍ່ວ່າຈະຢູ່ໃນຕຳແໜ່ງໃດໆກໍແລ້ວແຕ່ເນາະ ຈະມີວຽກຄືກັນໝົດເນາະ, ວຽກຫັ້ນເຮັດຄືກັນ ແຕ່ລາຍໄດ້ແຕກຕ່າງກັນຂຶ້ນກັບຕຳແໜ່ງເນາະ, ຂຶ້ນກັບຕຳແໜ່ງ. ດຽວໄປເບິ່ງນຳກັນເນາະວ່າວຽກທຳອິດທີ່ວ່າເຮົາຈະຕ້ອງໄດ້ເຮັດນີ້ມີຫຍັງແດ່ເນາະ. ໂອເຄເນາະ ໄປເບິ່ງກັນເລີຍເນາະທຸກຄົນເນາະ. ສຳລັບຄົນທີ່ເຮັດວຽກກັບ selection ເນາະ ຈະມີໜ້າຕ່າງລະບົບເປັນຂອງຕົວເອງເນາະ, ບໍ່ວ່າຈະຢູ່ໃນຕຳແໜ່ງໃດໆກໍແລ້ວແຕ່ເນາະ ຈະມີໜ້າຕ່າງລະບົບເປັນຂອງຕົວເອງເນາະ, ແລ້ວກໍຈະມີໜ້າວຽກທີ່ອາດຈະຄືກັນແດ່ ແຕກຕ່າງກັນແດ່ເນາະ, ແລ້ວກໍຄະແນນ ຫຼືວ່າເງິນທີ່ໄດ້ຮັບແຕ່ລະຄົນກໍອາດຈະບໍ່ເທົ່າກັນເນາະ. ສຳລັບວຽກທຳອິດເນາະ ທີ່ວ່າຫຼັງຈາກທີ່ວ່າເຮົາຕື່ນຂຶ້ນມາແລ້ວ ວຽກແຕ່ລະມື້ຕ້ອງໄດ້ເຮັດຫຍັງແດ່ ດຽວໄປເບິ່ງນຳກັນເລີຍເນາະທຸກຄົນເນາະ. ກ່ອນອື່ນກົດເຂົ້າຫາຮູບຂອງເຮົາເນາະ ຢູ່ປຸ່ມເບື້ອງຂວາລຸ່ມເນາະ, ຂວາລຸ່ມສຸດຂວາມືເນາະ ຈະເຫັນເມນູຕ່າງໆປາກົດຂຶ້ນມາເນາະ. ໃຫ້ເຮົາເຂົ້າໄປຫາ Daily Task ເນາະ, ອັນນີ້ Daily Task ປຽບເໝືອນວຽກທີ່ຕ້ອງເຮັດໃນແຕ່ລະມື້ຫັ້ນແຫຼະເນາະ. ເຊິ່ງວ່າຢູ່ໃນ Daily Task ນີ້ ອັນດັບທຳອິດທີ່ວ່າເຮົາຕ້ອງເຮັດກໍຄືເຮັດ task ຫຼັກເນາະ, task ຫຼັກເນາະ, task ຫຼັກ ຫຼືວ່າວຽກຫຼັກຫັ້ນແຫຼະເນາະ. ກ່ອນເຮົາຈະເຮັດວຽກອັນອື່ນໆໄດ້ເນາະ ເຮົາຈຳເປັນຈະຕ້ອງໄດ້ເຮັດວຽກຫຼັກກ່ອນເນາະ. ເຊິ່ງວຽກຫຼັກໃນທີ່ນີ້ເນາະ ຈະມີຢູ່ທັງໝົດນີ້ ເພິ່ນໃນເວລານີ້ເນາະ ແຕ່ລະຊ່ວງກໍຈະບໍ່ຄືກັນເນາະ, ແຕ່ລະຊ່ວງອາດຈະມີວຽກໃໝ່ໆເພີ່ມຂຶ້ນມາເລື້ອຍໆເນາະ, ແຕ່ວ່າໃນຊ່ວງນີ້ເນາະ ຈະມີວຽກຫຼັກຢູ່ທັງໝົດຢູ່ 10 ວຽກເນາະ. ເຮົາສາມາດເຮັດໄດ້ທັງໝົດສາມວຽກເນາະ, ແຕ່ວ່າມີພຽງວຽກໃດວຽກໜຶ່ງຜ່ານ ກໍຖືວ່າວຽກຫຼັກຂອງເຮົານີ້ຈະຜ່ານເນາະ. ຫຼັງຈາກວຽກຫຼັກເຮົາຜ່ານແລ້ວເນາະ ເຮົາຈຶ່ງຊິສາມາດເຮັດວຽກອັນອື່ນໆ ບໍ່ວ່າຈະເປັນວຽກສຳລັບເກັບຄະແນນ ຫຼືວຽກສຳລັບເກັບຄຸກກີ້ບໍ ຫຼືວ່າອັນອື່ນໆເນາະ. ດຽວຕອນນີ້ຂ້າພະເຈົ້າຈະມາແນະນຳໃຫ້ທຸກຄົນໄດ້ຮູ້ຈັກກັບວຽກຫຼັກກັນກ່ອນເນາະ. ວຽກຫຼັກໆໃນຊ່ວງນີ້ເນາະ ຈະມີແຕ່ພຽງການໂພສຮູບພາບເນາະ ລົງເຟສບຸກເນາະ. ໂອເຄເນາະ ດຽວຂ້າພະເຈົ້າຈະຍົກຕົວຢ່າງຂໍ້ໃດຂໍ້ໜຶ່ງໃຫ້ເບິ່ງເນາະ. ເອົາເປັນຂໍ້ 130 ນີ້ຊະເນາະ, 130. ສຳລັບຄົນໃໝ່ແນະນຳໃຫ້ໄປອ່ານເນາະ ລາຍລະອຽດຂອງວຽກໃຫ້ດີເນາະ ວ່າຂັ້ນຕອນມັນເຮັດຫຍັງແດ່ ຈັ່ງໃດແນວໃດຫັ້ນນະເນາະ, ລາຍລະອຽດຕ້ອງໄດ້ໄປອ່ານເນາະ. ສຳລັບຂ້າພະເຈົ້າແລ້ວຖືວ່າເຮັດມາທຸກມື້ແລ້ວເນາະ ກໍເລີຍວ່າຄ່ອນຂ້າງຮູ້ຂັ້ນຕອນລະອຽດແລ້ວເນາະ. ຕອນນີ້ເຮົາໄປອ່ານຂັ້ນຕອນແຕ່ເທິງລົງມາລຸ່ມພີ້ແຫຼະເນາະ ວ່າເຮັດຈັ່ງໃດແນວໃດແດ່ຫັ້ນນະ. ແລະສຸດທ້າຍຈະມີໄຟລ໌ໃຫ້ເນາະ ສຳລັບເຮັດທາກນີ້ເນາະ ກໍຄືຕົວນີ້ເນາະ, ກົດເຂົ້າໄປເນາະ ເຫັນບໍ່ ເຮົາຈະເຫັນວ່າເພິ່ນໃຫ້ເອົາຮູບນີ້ແຫຼະໄປໂພສເນາະ. ກ່ອນອື່ນທັງບໍ່ທັນມີເນາະ ກໍກົດດາວໂຫຼດກ່ອນເນາະ. ຫຼັງຈາກເປີດຮູບຂຶ້ນມາແລ້ວເນາະ ກໍກົດຄ້າງໄວ້ ແລ້ວເຮົາສາມາດເຂົ້າໄປດາວໂຫຼດເນາະ. ຫຼັງຈາກນັ້ນເຮົາກໍກົດສົ່ງທາກເນາະ. ໜ້ານີ້ເຮົາພັບລົງເນາະ, ບັດນີ້ເຮົາເຂົ້າໄປຫາເຟສບຸກເນາະ, ເຂົ້າໄປຫາເຟສບຸກ ໜ້າໂປຣໄຟລ໌ຂອງເຮົາເນາະ, ໜ້າໂປຣໄຟລ໌ຂອງເຮົາ. ນີ້ ຕົວນີ້ວຽກທີ່ຜ່ານໆມານີ້ ທຸກຢ່າງທີ່ວ່າໂພສຢູ່ໃນນີ້ ລ້ວນແລ້ວແຕ່ແມ່ນວຽກທັງນັ້ນທຸກຄົນ ອັນທີ່ເຮົາໂພສຢູ່ນີ້ເນາະ. ບາດນີ້ຊິພາໄປເຮັດເນາະ ເຮັດວຽກໂພສ. ກ່ອນອື່ນເລືອກຮູບເນາະ, ເລືອກຮູບເນາະ ຮູບທີ່ວ່າເພິ່ນໃຫ້ເຮົາມາໂພສຫັ້ນນະ. ສິ່ງທີ່ວ່າຂາດບໍ່ໄດ້ກໍຄືມີແຮັຊແທັກເນາະ ແລ້ວກໍໃສ່ແຄບຊັນ. ແຄບຊັນນີ້ເຮົາອ່ານເບິ່ງເນາະວ່າເນື້ອໃນຂອງຮູບນີ້ມັນກ່ຽວກັບຫຍັງ, ເຮົາກໍຂຽນຄຳອະທິບາຍກ່ຽວກັບຮູບນັ້ນໆເນາະ. ມາອ່ານເບິ່ງ selection ທາງເລືອກສຳລັບການເລີ່ມຕົ້ນທຳທຸລະກິດອອນລາຍ ພ້ອມພາຄຸນໄປສູ່ຄວາມສຳເລັດ. ບັດນີ້ເຮົາຊິຂຽນແຄບຊັນ ບັດນີ້ຕາມອີງໃສ່ແບນເນີ ຫຼືວ່າຮູບພາບທີ່ວ່າເຮົານຳມາໂພສນີ້ແຫຼະ. ບໍ່ແມ່ນວ່າຮູບພາບແນວໜຶ່ງແລ້ວໄປໃສ່ແຄບຊັນທີ່ວ່າບໍ່ກ່ຽວຂ້ອງເລີຍນີ້ກໍບໍ່ຄັກປານໃດເນາະ. ເພາະສະນັ້ນແລ້ວ ເຮົາຕ້ອງຊື່ແຄບຊັນໃຫ້ມີຄວາມໝາຍສອດຄ່ອງໄປໃນທາງດຽວກັນກັບຮູບພາບທີ່ເຮົາກຳລັງຈະໂພສເນາະ. ໂອເຄ selection ເປັນທາງເລືອກ ປະມານນີ້ກໍໄດ້ທຸກຄົນເນາະ. Selection ເປັນທາງເລືອກໜຶ່ງສຳລັບຄົນທີ່ສົນໃຈໃນການເຮັດທຸລະກິດອອນລາຍ, ສົນໃຈທັກມາເດີ. ແລະ ສິ່ງທີ່ຂາດບໍ່ໄດ້ກໍຄືເນາະ ຕ້ອງມີແຮດແທັກເນາະ selection, selection to you ແລ້ວກະທາກພາປັງເນາະ. ໂຕນີ້ສາມແຮດແທັກນີ້ຖືວ່າຂາດບໍ່ໄດ້ໂດຍເດັດຂາດເນາະ. ອັນນີ້ເຮົາເລືອກອັລບັມເນາະ, ອັລບັມນີ້ແລ້ວແຕ່ເນາະ. ອັນນີ້ຈະໃສ່ອັລບັມທາກຫຼັກເນາະ ເພາະວ່າຢາກຈັດຮູບພາບໃຫ້ມັນເປັນໝວດໝູ່ ໃຫ້ມັນມີຄວາມເປັນລະບຽບຮຽບຮ້ອຍເນາະ. ຫຼັງຈາກນັ້ນກໍກົດໂພສເລີຍເນາະທຸກຄົນ. ອັນນີ້ຄືທາກຫຼັກເນາະ. ກ່ອນເຮົາຊິເຮັດທາກອັນອື່ນໆໄດ້ ເຮົາຕ້ອງໄດ້ເຮັດທາກຫຼັກໃຫ້ຜ່ານກ່ອນເນາະ. ຫຼັງຈາກໂພສອອກມາແລ້ວເນາະ, ໂພສອອກມາແລ້ວ ໜ້າທີ່ຕໍ່ໄປເຮັດຫຍັງແດ່? ໃຫ້ເຮົາແຊໄປສະຕໍຣີທຸກຄົນເນາະ, ໃຫ້ເຮົາແຊໄປສະຕໍຣີເນາະ. ກົດແຊຂຶ້ນມາເນາະ, ເຫັນບໍ່? ປຸ່ມແຊຢູ່ທາງລຸ່ມ, ກົດຂຶ້ນມາ ແລ້ວເລືອກຄຳວ່າສະຕໍຣີຂອງຄຸນເນາະ. ຫຼັງຈາກນັ້ນພິມຄຳວ່າ ເຮົາຈະແທັກໄປຫາເພຈຂອງສະຫຍາມ Selection ເນາະ. ເຮົາພິມຄຳວ່າ ກ່ອນອື່ນຕ້ອງໄດ້ໄປຕິດຕາມເພຈກ່ອນເດີທຸກຄົນເດີ. ຄັນຮູ້ສຶກວ່າ ຄັນຖ້າວ່າເຮົາຍັງບໍ່ໄດ້ໄປຕິດຕາມເພຈເນາະ ຈະບໍ່ເຫັນເພຈມັນປາກົດຂຶ້ນມາຈັ່ງຊີ້ເນາະ. ເວລາເຮົາພິມຄຳວ່າສະຫຍາມ Selection ເຮົາຈະເຫັນເພຈປາກົດຂຶ້ນມາ. ໜ້າທີ່ຂອງເຮົາກໍບໍ່ຕ້ອງພິມຈົນສຸດກໍໄດ້ເນາະ, ກົດເອົາເລີຍເນາະ, ໃຊ້ມືນີ້ກົດເອົາເລີຍ. ເຮົາຈະໄດ້ຂຶ້ນມາເຕັມໆຈັ່ງຊີ້ເນາະ. ຫຼັງຈາກນັ້ນເນາະ ເຮົາກໍຍ້າຍໄປວາງຕຳແໜ່ງທີ່ເຮົາຕ້ອງການເນາະ ໃຫ້ມັນເໝາະສົມເນາະ, ບໍ່ໃຫ້ມັນບັງແບນນອກແບນເນີເຮົາ. ຫຼັງຈາກນັ້ນກໍກົດແຊເລີຍເນາະທຸກຄົນເນາະ. ຕຶບ ເບິ່ງສະຖານະ ມີຂໍ້ຄວາມແຈ້ງເຕືອນຂຶ້ນມາວ່າ ແຊສະຕໍຣີຂອງຄຸນແລ້ວ. ອັນນີ້ໝາຍຄວາມວ່າເຮົາເຮັດຖືກຕ້ອງຕາມຂັ້ນຕອນທຸກຢ່າງລະ. ໜ້າທີ່ຕໍ່ໄປກໍຄືກົດສາມເມັດນີ້ນະ, ສາມເມັດຢູ່ເບື້ອງຂວາມືຂອງໂພສເຮົານີ້ເນາະ, ກົດນີ້. ແລ້ວຄັດລອກລິງ, ຄັດລອກລິງ. ຄັດລອກແລ້ວໄປສົ່ງວຽກບາດນີ້ນະ, ໄປໜ້າຕ່າງທີ່ວ່າເຮົາສົ່ງວຽກສົ່ງທາກນີ້ເນາະ, ແລ້ວກໍມາວາງໄວ້ຫ້ອງທຳອິດເນາະ. ມັນມີສາມຫ້ອງເນາະ, ແຕ່ວ່າເຮົາວາງໄວ້ແຕ່ຫ້ອງທຳອິດເດີທຸກຄົນເດີ, ຈື່ໄວ້ວ່າວາງຫ້ອງທຳອິດເນາະ, ຫ້ອງເທິງສຸດເນາະ, ແລ້ວກໍສົ່ງ. ອັນນີ້ຄືຂັ້ນຕອນຂອງການເຮັດທາກຫຼັກເນາະ, ເຮັດຂໍ້ດຽວກໍໄດ້ແຫຼະ. ແຕ່ວ່າສຳລັບຄົນໃໝ່ຢາກລອງເຮັດທຸກໆຂໍ້ ຊ້ອມໄວ້ກໍດີເນາະ, ແຕ່ວ່າຂ້າພະເຈົ້າຈະເຮັດພຽງຂໍ້ດຽວເນາະ. ຂໍ້ນີ້ຜ່ານເນາະ ກໍຈະສາມາດໄປເຮັດທາກໂຕຕໍ່ໆໄປເນາະ. ໂອເຄເນາະ, ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນເນາະ. ດຽວເປັນຈັ່ງໃດເນາະ, ຫຼັງຈາກທາກຫຼັກຜ່ານແລ້ວເນາະ, ຈະພາທຸກຄົນເນາະໄປເຮັດທາກເກັບຄະແນນເນາະ ໃນຂັ້ນຕອນຕໍ່ໄປກັນເນາະ. ເປັນແນວໃດກັນແດ່ເນາະ ສຳລັບການເຮັດທາກຫຼັກເນາະ, ເປັນການເຮັດທີ່ແບບວ່າງ່າຍແມ່ນບໍ່ທຸກຄົນເນາະ? ໃຊ້ເວລາ ທີ່ຈິງແລ້ວໃຊ້ເວລາບໍ່ເກີນ 3 ນາທີເນາະ ໃນການເຮັດຂໍ້ໜຶ່ງຂໍ້ໜຶ່ງຫັ້ນນະເນາະ, ໃນການເຮັດທາກຫຼັກເນາະ. ກະຢາກຂໍແນະນຳວ່າໃຫ້ທຸກຄົນເນາະ ເຮັດທາກຫຼັກນີ້ໃຫ້ເຮັດແຕ່ເຊົ້າເນາະ, ຈຶ່ງຈະມີເວລາໃນການເຮັດທາກອັນອື່ນໆເນາະ. ຖ້າວ່າເຮັດສວຍຫຼາຍ ຫຼືວ່າເຮັດຕອນແລງນີ້ ລະບົບອາດຈະບໍ່ໄດ້ມີການກວດສອບໃຫ້ເຮົາເນາະ. ຖ້າວ່າລະບົບບໍ່ມີການກວດສອບໃຫ້ເຮົາເນາະ, ເພາະສະນັ້ນແລ້ວເຮົາຈະບໍ່ສາມາດເຮັດທາກອັນອື່ນໆໄດ້. ເພາະສະນັ້ນເນາະ ຢາກໃຫ້ທຸກຄົນເນາະ ການເຮັດທາກຫຼັກນີ້ຕ້ອງເຮັດແຕ່ເຊົ້າເນາະ, ບໍ່ໃຫ້ເກີນສວຍວ່າຊັ້ນຊະເນາະ, ປະມານ 2-3 ໂມງນີ້ຍັງໄດ້ຢູ່ເນາະ, ຍັງມີເວລາເຮັດທາກອັນອື່ນໆຢູ່ເນາະ. ເພາະວ່າຢູ່ໃນຊົ່ວໂມງຂອງ ເປັນຊົ່ວໂມງການວ່າຊັ້ນຊະເນາະ. ໂອເຄເນາະ, ສຳລັບຄລິບນີ້ກໍຕ້ອງຂໍຈົບໄວ້ພຽງເທົ່ານີ້ເດີທຸກຄົນເນາະ. ສ່ວນຄລິບຕໍ່ໆໄປເນາະ ໄປເບິ່ງການເຮັດທາກເກັບຄະແນນກັນຕໍ່ເນາະ.